ທຸກຄົນ ລຽບຮ້ອຍ. ຫຼັງທຳອິດເນາະ ຫຼັງທຳອິດ ມັນໝານພີ່ນ້ອງ. ເອົາເລື່ອງບໍ່ເນາະ ເອົາເລື່ອງບໍ່ເນາະ. ຫຼັງທີຫ້າ ໂອ້ຍ ໂອ້ ກັບລັ່ນລະລະທຸກຄົນ. ການໃສ່ກັບຕູນກໍງ່າຍໆທຸກຄົນ ພຽງແຕ່ຫາເຫຍື່ອທີ່ເຮົາຈະໃສ່ ແລ້ວກໍທີ່ຕູນມັນກິນເນາະ. ກະບາງຄົນກໍເອົາມັນ ບາງຄົນກໍເອົາສາລີ ບາງຄົນກໍເອົາໜໍ່ໄມ້ ໜໍ່ໄມ້ທີ່ມັນອ່ອນນະ. ແຕ່ສຳລັບອາລີ ລາວເອົາເຄືອຕົ້ນໝາກມາໃສ່ທຸກຄົນ. ອັນນີ້ກໍຈະເປັນຂັ້ນຕອນສຸດທ້າຍທີ່ອາລີໃສ່ລຽບຮ້ອຍເນາະ ກໍຄືເອົາມາຖົມແບບນີ້ ປິດຮູມັນໄວ້ຄືເກົ່າພີ່ນ້ອງ. ລຽບຮ້ອຍລະ ໂອເຄເນາະ ໄປລຸ້ນຕໍ່ໄປເລີຍພີ່ນ້ອງ. ສະບາຍດີຕອນເຊົ້າທຸກຄົນ ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍເນາະ. ມື້ນີ້ອາລີຊິໄປຢາມກັບຕູນທຸກຄົນ ກັບດັກຕູນອາລີໃສ່ໄວ້ມື້ວານນີ້ ໃສ່ໄວ້ທັງໝົດ 12 ເນາະ ແຕ່ວ່າສອງຫຼັງອາລີໃສ່ອັນກັບໜູອາເມລິກາທຸກຄົນເນາະ. ປາດໂທ້ ໜູອາເມລິກາວ່າຊັ້ນເພິ່ນວ່າ. ຖ້າເປັນພາສາໄທ ຫຼືວ່າຄົນໄທເຂົາເຈົ້າເອີ້ນອັນໜູນາເນາະ ໜູນາ ຫຼືວ່າໜູພຸກ. ເຈີຄົນລາວຊັ້ນໜູອາເມລິກາເລີຍ ບາງຄົນກໍໜູຝຣັ່ງວ່າຊັ້ນເພິ່ນວ່ານະ. ໂອເຄເນາະ ຈັກອາເມລິກາ ຈັກອັນຝຣັ່ງແນວໃດກໍແລ້ວແຕ່ເນາະ ໄປລຸ້ນເບິ່ງນຳກັນ ຊິຖືກບໍ່ ຊິໝານບໍ່ ໄດ້ຕູນບໍ່. ຕອນນີ້ອາລີກໍມາຮອດບ່ອນຢາມກັບຕູນແລ້ວພີ່ນ້ອງ ແຕ່ທາງໜ້ານີ້ຈະເປັນກັບດັກໜູກ່ອນທຸກຄົນ. ເອົາໃຊ້ເວລາ 35 ນາທີຂຶ້ນມານີ້ເປະເລີຍ ແລ້ວກໍຂຶ້ນໄປຕໍ່ໄກ່ອີກຕື່ມ 10 ນາທີ. ຫາຍໃຈແຮງກໍຕ້ອງຂໍໂທດຂໍອະໄພທຸກຄົນ ເພາະວ່າມັນຂຶ້ນພູມາເນາະ ເມື່ອຍຫຼາຍ. ດົນໆເຮົາມາຍ່າງເທື່ອໜຶ່ງ ເຮົາມາຢາມກັບຕູນກ່ອນ ເອີຍ ກັບໜູກ່ອນ. ຫຼັງແລກກໍຢູ່ບ່ອນນີ້ທຸກຄົນ. ອາລີກໍບໍ່ແນ່ໃຈວ່າຊິໝານຫຼືບໍ່ເດ້ ເມື່ອວານອາລີຈະໃສ່ບ່ອນນີ້ແລ້ວ ແຕ່ວ່າຫາອັນຄັນສຽມບໍ່ເຈີເນາະ ມັນບໍ່ໄດ້ ກໍເລີຍມາໃສ່ກັບໜູນີ້. ມາເບິ່ງນຳກັນພີ່ນ້ອງ ຊິເຫຼືອບໍ່ ຊິລອດ. ໂອ້ ທຸກຄົນ ມື້ວານນີ້ອາລີເອົາມັນໃສ່ ບາດມື້ນີ້ສະບັດມາປ່ຽນເປັນອັນ ປ່ຽນເປັນສາລີ ຜີບ້າຫຼາຍ. ບ່ອນນີ້ບ່ອນອາລີໃສ່ມື້ວານນີ້ທຸກຄົນ ລະອາລີຖົມດີດັກ ເປີ ຜີຫຼອກຕິເບາະ. ມື້ວານນີ້ໃສ່ເປັນອັນນັ້ນ ໃສ່ມັນຕົ້ນດີດັກ. ອາລີໃສ່ສອງຫຼັງທຸກຄົນ ຢູ່ເທິງຫັ້ນ ຕ້ອງມີຄົນມາໃສ່ ແລ້ວກໍລັກປ່ຽນເນາະ. ເຮົາມາເບິ່ງນຳກັນ ອາລີຈະເອົາໄປກ່ອນໂຕນີ້. ໂອ້ ຫາຍແຮງພິລຶກພິໂລ. ກໍຈະເປັນບັນຍາກາດຕອນເຊົ້າໆ ພີ່ນ້ອງ ຕອນເຊົ້າໆ 8-9 ໂມງ. ຕອນນີ້ຟ້າມືດຄຶ້ມເນາະ ຄືຝົນຊິຕົກ ແຕ່ມັນຕົກໄປແລ້ວມື້ເຊົ້າທຸກຄົນ. ລາວຍັງມືດມາອີກ ໜ້າຈະຕົກອີກ ແຕ່ອາລີກໍໃສ່ເລີຍເນາະ. ພີ່ນ້ອງ ເຮົາມາເບິ່ງຫຼັງທຳອິດ ຫຼັງທີໜຶ່ງກັນເລີຍພີ່ນ້ອງ ວ່າຊິໝານບໍ່. ຄັນຖ້າຖືກຢູ່ນີ້ລະໂຕບັກໃຫຍ່ແຫຼະ ໂຕນີ້. ແມ່ນບໍ່ອອກ. ມັນບໍ່ອອກເນາະມື້ນີ້. ຫຼັງທີສອງກໍບໍ່ໄດ້ຢູ່ໄກຫຍັງພີ່ນ້ອງ ຫຼັງທີສອງຢູ່ນີ້ເນາະ. ສອງຢູ່ນີ້, ຫຼັງທີສອງຢູ່ນີ້, ຫຼັງທີສາມຢູ່ພຸ້ນ, ທີສາມຢູ່ພຸ້ນ, ທີສີ່ຢູ່ພຸ້ນເນາະ, ແລ້ວກໍຕໍ່ໆໄປ. ໂອເຄທຸກຄົນ ມາລຸ້ນເບິ່ງນຳກັນ. ມາຫຼັງທີສາມກັນ. ປ້າ ງຶດເລີຍ ບໍ່ອອກວ່ານີ້. ວັນນີ້ນະ ອາລີຂໍອະນຸຍາດຕັ້ງກ້ອງເດີພີ່ນ້ອງ ເພາະວ່າຖ່າຍຄລິບຄົນດຽວເນາະ. ບ່ອນນີ້ກໍຄັກເດີພີ່ນ້ອງ ບ່ອນນີ້ນະ ເພາະວ່າໂຕນີ້ຈະເປັນໂຕນ້ອຍເນາະ. ຖ້າຊື້ໃຫ້ມັນໂຕນ້ອຍໂຕນີ້ ເບິ່ງກໍຮູ້ລະ. ອັນນີ້ບໍ່ໄດ້ຖົມແບບເຕັມທີ່ເລີຍໂຕນີ້ ຖົມທຳມະດາ. ອ້າວ ທຸກຄົນ ລຽບຮ້ອຍ. ອັນນີ້ຖົມແບບທຳມະດາທຸກຄົນ. ໂອ້ ວ້າວ ໂອ້ ບໍ່ໄດ້ນ້ອຍເດ້ໂຕນີ້ກໍ. ເອົາມາເບິ່ງນຳກັນເນາະ ໂຕໃຫຍ່ເບີເລີເລີຍ ແຕ່ວ່າກ້ວຍນ້ອຍດຽວທຸກຄົນ. ມັນເຮັດກ້ວຍນ້ອຍດຽວເນາະ ແຕ່ບໍ່ຄິດບໍ່ຝັນວ່າຈະແມ່ນໂຕໃຫຍ່. ໂອ້ ອອກມາລຽບຮ້ອຍທຸກຄົນ. ໂອ້ ເຕັມຮູເອັດເລດວ່າແລ້ວ. ຫຼັງທຳອິດເນາະ ຫຼັງທຳອິດ ມັນມານພີ່ນ້ອງ. ໂອ້ ຄັກໆໆ ມານແລ້ວ ມານແລ້ວ ໂຕໜຶ່ງ. ຖົມບໍ່ໄດ້ຖົມແບບປິດໄດ໋ທຸກຄົນ ອັນນີ້ນະ ຖົມແບບທຳມະດາໂຕນີ້ນະ. ລຽບຮ້ອຍ. ຫຼັງຈາກຫຼັງທີສາມຜ່ານໄປທຸກຄົນ ຫຼັງທີສາມນີ້ລຽບຮ້ອຍເລີຍ ກໍຄືໂຕໃຫຍ່ ເປັນແບບບໍ່ໄດ້ຄາດຄິດນະທຸກຄົນ ບໍ່ໄດ້ຄາດຄິດວ່າຈະເປັນໂຕໃຫຍ່ຂະໜາດນັ້ນເນາະ ເພາະວ່າກ້ວຍມັນເຮັດໝຸ່ນໆໜ້ອຍດຽວເນາະ. ເພາະວ່າມື້ວານນີ້ອາລີຂຶ້ນໄປເທິງນີ້ແຫຼະ ໄກ່ປ່າບິນອອກ ບິນເຂົ້າໄປພຸ້ນ ໂຕແມ່ເນາະ ບິນໄປພຸ້ນ ໂຕແມ່ໂຕດຽວມາໂລະ. ມາທຸກຄົນ ມາລຸ້ນບ່ອນນີ້. ອັນນີ້ຈະເປັນກ້ວຍຕູນສຸດເນາະທຸກຄົນ. ມັນເຮັດແບບວ່າ ມັນໂຍນມາແລ້ວມັນມາຢຸດບ່ອນນີ້ທຸກຄົນ. ແຕ່ວ່າກໍມາລຸ້ນເບິ່ງນຳກັນ ວ່າມັນຊິຍັງຢູ່ບໍ່ ຫຼືວ່າບໍ່ຢູ່ແລ້ວ. ອາລີກໍບໍ່ແນ່ໃຈເນາະໂຕນີ້. ຈັ່ງແມ່ນລຳບາກເນາະ ຕັ້ງກ້ອງພີ່ນ້ອງເອີຍ. ຂໍໂທດຂໍອະໄພເດີ ມັນກະຕຶກກະຕັກໜ້ອຍໜຶ່ງນະພີ່ນ້ອງ. ມາລຸ້ນເບິ່ງນຳກັນໂຕນີ້. ຄັນເປີດເບິ່ງນີ້ໜ້າຈະເຫັນເລີຍແຫຼະ. ອັນນີ້ຈະເປັນກ້ວຍສຸດພີ່ນ້ອງ. ກ້ວຍແທ້ໆມັນຢູ່ເທິງພຸ້ນເນາະ ມັນມາໂຍນຖິ້ມຢູ່ນີ້. ອາລີກໍເລີຍແບບວ່າໃສ່ນີ້ເລີຍ ເພາະວ່າຢູ່ເທິງມັນຕຶບ ບໍ່ສາມາດເຂົ້າໄປໄດ້ເນາະ ເປັນນ້ຳ. ເອົາເລື່ອງບໍ່ເນາະ ເອົາເລື່ອງບໍ່ເນາະ. ທຸກຄົນ ອໍ ໂທ້ໆໆໆ ອໍ ໂທ້ ກັບຫຼັ້ນລະສຸດຍອດເລີຍເນາະ ໄກ່ຈົນຕື່ນ. ປ້າ ທຸກຄົນ ບໍ່ຮູ້ວ່າຈະເຫັນຫຼືບໍ່ເນາະ ຢູ່ນີ້ເນາະ. ເຫັນບໍ່? ປ້າ ໂທ້ ເຫັນຢູ່. ໂທ້ໆໆໆ ຫຼັງທີສີ່ກໍເອົາເລື່ອງພີ່ນ້ອງ. ອໍ ອັນນີ້ເປັນກ້ວຍສຸດພີ່ນ້ອງ. ປ້າ ແຕ່ວ່າຫູບັກຄັກໆນີ້ນະ ຄວາມກ້ຽງຫູນະ. ອໍ ເຕັມຫູເອັດເລດ. ໂອ້ ຄົນດຽວກໍມັນໄດ້ ຄົນດຽວກໍລຸ້ນໄດ້ພີ່ນ້ອງ. ໂອ້ ເນາະ ຂາດມືກ້ອງ. ປ້າ ໂທ້ ອາລີບໍ່ຄິດບໍ່ຝັນເລີຍ. ຄັນໃສ່ຢູ່ເທິງບໍ່ແນ່ໃຈວ່າຊິຖືກຫຼືບໍ່ເນາະ ແຕ່ວ່າມາໃສ່ຢູ່ນີ້ ໂອ້ ມັນຢູ່ເທິງພຸ້ນລົງມານີ້ ຢູ່ທາງເທິງລົງມາ ມັນມາໂຍນຖິ້ມນີ້. ໂອ້ ແຕ່ວ່າມັນມາເຫັນນີ້ກ່ອນເນາະ. ປ້າ ໂທ້ ອູ້ ຢ່າງໃຫຍ່ພີ່ນ້ອງ ສຸດຍອດ ຄວາມໃຫຍ່ເນາະ ສຸດຍອດເລີຍທຸກຄົນ. ບໍ່ຄິດບໍ່ຝັນວ່າບ່ອນນີ້ມັນຊິອອກ ແລ້ວກໍບໍ່ຄິດບໍ່ຝັນບ່ອນຫັ້ນຈະເປັນໂຕໃຫຍ່ທຸກຄົນ. ອໍ ຕໍ່ໄກ່ບໍ່ເຂົ້າມື້ນີ້ ຕີປີກໃສ່ກັນແທ້ໆ ບໍ່ເຂົ້າ ງຶດເລີຍ. ອັນນີ້ຈະເປັນໂຕເກົ່າທີ່ອາລີໄປຕໍ່ມື້ນັ້ນທຸກຄົນ ໄປຕໍ່ມື້ນັ້ນມັນເຂົ້າແລ້ວ ອາລີບໍ່ຍິງມັນ ອາລີບໍ່ຍິງເພາະວ່າໂຕນີ້ມັນງາມເນາະ. ຕີປີກດັງເນາະ ອາລີກໍເລີຍບໍ່ຍິງ. ແຕ່ວ່າມາມື້ນີ້ ໂອ້ຍເນາະ ມາມື້ນີ້ອາລີປັກຄື້ນເນາະ ປັກຄື້ນໃສ່ເນາະ ມີແຕ່ຄື້ນຕີ ບໍ່ໄດ້ປັກຄື້ນທາງ ແຕ່ວ່າມາຂັ້ນໃສ່ກັນຫັ້ນ ແຕ່ບໍ່ເຂົ້າເນາະ ບໍ່ເຂົ້າ ຂັ້ນໃສ່ກັນລະລະ. ໂອ້ ສຸດຍອດບັນຍາກາດພີ່ນ້ອງເນາະ ພຸ້ນ ພຸ້ນແຫຼະ ກາຍໄຮ່ກາຍນາພຸ້ນແຫຼະ ອາລີຍ່າງມາພີ່ນ້ອງເອີຍ ຄວາມແມ່ນໄກເນາະ. ຝາກກົດໄລກົດແຊເດີພີ່ນ້ອງ ກົດຕິດຕາມ ຄອມເມັນເປັນກຳລັງໃຈເດີເນາະ. ເຮົາມາເຮັດຄລິບກະແມ່ນຢູ່ ມາຊອກຢູ່ຫາກິນເນາະ ແຕ່ກະເພື່ອແບບວ່າໃຫ້ຄົນທີ່ອອກຈາກບ້ານຈາກເມືອງ ກະຄືແບບອາລີນີ້ແຫຼະ ເປັນຄົນບ້ານນອກ ແລ້ວໄປເຮັດວຽກໃນເມືອງຊີ້ນະ ແລ້ວອາລີກະຄິດຮອດບ້ານຄິດຮອດຊ່ອງເນາະ. ຄືອາລີເຂົ້າໄປເບິ່ງຄລິບຄົນອື່ນເນາະ ອາລີກະ ໂອ້ ພະຍາຍາມແບບກົດໄລ ກົດຕິດຕາມ ແຈ້ງເຕືອນຕະຫຼອດ. ເຮົາຢູ່ໃນເມືອງໃຫຍ່ ເຮົາບໍ່ໄດ້ເຫັນເດ້ ບໍ່ໄດ້ເຮັດເດ້. ມາ ຫຼັງຈາກທີ່ໂອ້ລົມກັນລຽບຮ້ອຍແລ້ວພີ່ນ້ອງ ກໍມາລຸ້ນຫຼັງທີຫ້າ. ບ່ອນນີ້ແຫຼະ ບ່ອນໄກ່ປ່າບິນອອກມື້ວານນີ້ ບ່ອນນີ້ ບິນອອກໄປພຸ້ນ ຂ້າມໄປພຸ້ນ. ແຕ່ອາລີກໍມາເຫັນຄວາຍຕູນີ້ ກໍເລີຍມາໃສ່ຢູ່ນີ້. ທີ່ຈິງຄວາຍໃຫຍ່ມັນຢູ່ໃນພຸ້ນທຸກຄົນ ເຫັນບໍ່ ກອງຈຸລຸມພູນຢູ່ໃນຫັ້ນ. ຊຸຍຊູມເບິ່ງກັນ ນີ້ ຕົວນີ້ແຫຼະ ກອງຈຸລຸມພູນຢູ່ໃນນີ້ ແຕ່ວ່າບໍ່ສາມາດເຂົ້າໄປຂຸດໄດ້ ຢ້ານມັນອັນນັ້ນເນາະ ຢ້ານມັນຕື່ນ. ອາລີກໍເລີຍໃສ່ຕົວນີ້. ປ້າເນາະ ຕັ້ງກ້ອງແນວໃດວະ? ດຽວເດີພີ່ນ້ອງ ຂໍອະນຸຍາດຕັ້ງກ້ອງອີກຕື່ມບາດໜຶ່ງພີ່ນ້ອງ. ບ່ອນນີ້ລະ ໂອເຄນະ ຂໍອະນຸຍາດເດີ ສ່ຳອີກສ່ຳໜຶ່ງ. ຫຼືວ່າຫູຕາບໍ່ຮູ້ ບໍ່ໄດ້ຍິນເດ້. ໂອ້ຍເນາະ ລຳບາກແທ້ເດ້ເນາະ ຄັນບໍ່ຖ່າຍກໍບໍ່ເຫັນ ຖ່າຍກໍລຳບາກ. ມາພີ່ນ້ອງ ຂໍໄປໜ້ອຍໜຶ່ງເນາະ ມັກຈົ່ມຢູ່ ແຕ່ວ່າບໍ່ຈົ່ມກໍບໍ່ໄດ້ມາ. ອັນນີ້ເປັນຫຼັງທີຫ້າເດີພີ່ນ້ອງ ຫຼັງທີຫ້າ. ໂອ້ຍ ຫ້າກະລັນ ໂອ້ ປືດ ໂທ້ໆໆໆ ຄັນອອກແມ່ນີ້ນະ ໂຕບັກໃຫຍ່ເລີ່ມເທິມຄືກັນແຫຼະ. ປ້າ ຫຼືວ່າແມ່ນໂຕນີ້ແລ່ນລົງໄປລຸ່ມພຸ້ນບໍ? ບໍ່ວ່າ ຫູບັກກ້ຽງພີ່ນ້ອງ ບັກຄັກ ໄມ້ອອກນີ້. ຫຼັງທີຫ້າກໍຖືວ່າພາດໄປ ໄປ ຫຼັງທີຫົກກັນເລີຍ. ກໍຍັງບໍ່ເລີກບໍ່ແລ້ວນຳມັນ ບັນຍາກາດນີ້ເດີພີ່ນ້ອງເດີ ຕອນເຊົ້າໆນີ້ນະ. ໂອ້ເນາະ ຈັ່ງມັນງາມ ພູຜາປ່າໄມ້ເນາະ ທຳມະຊາດບ້ານເຮົາເນາະ. ຫຼັງຈາກທີ່ຫຼັງທີຫ້າພາດພີ່ນ້ອງ ມາຕໍ່ຫຼັງທີຫົກກັນເລີຍ. ບ່ອນນີ້ອາລີກໍງົງ ງົງພີ່ນ້ອງເອີຍ ງົງແທ້ງົງວ່າ ເອົາບ່ອນນີ້ນະ ງົງບ່ອນອີເຊີ ບໍ່ແມ່ນຫຍັງດອກ. ທຸກຄົນເບິ່ງແມ້ ຖ້າແມ່ນທ່ານຜູ້ຊົມຈະໃສ່ບ່ອນໃດເນາະ? ນີ້ ມັນຂຶ້ນມານີ້ ມັນໄຕ່ຂຶ້ນມານີ້ ແລ້ວມັນອ້ອມມາທາງນີ້ ແລ້ວມັນໄປທາງພຸ້ນ ແລ້ວມັນອ້ອມລົງໄປລຸ່ມພຸ້ນ ແລ້ວມັນໄປພຸ້ນອີກ ບາດນີ້. ໃຈຈິງອາລີກໍຢາກໃສ່ບ່ອນຫັ້ນ ແຕ່ວ່າມັນຂຸດຍາກບ່ອນຫັ້ນນະ ຂຸດຍາກເນາະ. ອາລີກໍເລີຍມາໃສ່ບ່ອນນີ້ທຸກຄົນ ມາໃສ່ບ່ອນນີ້ເນາະ ມາໃສ່ບ່ອນນີ້ແທນ. ແຕ່ວ່າບ່ອນນີ້ອາລີບໍ່ໃສ່ ຍ້ອນວ່າມັນເປັນຂ້ວຍ ມັນຈະດັນທາງພຸ້ນມາເນາະ ດັນທາງພຸ້ນມາ ມາຖິ້ມທາງນີ້ເນາະ ຖິ້ມທາງນີ້. ເພາະສະນັ້ນແລ້ວ ເຮົາໃສ່ພຸ້ນນະດີທີ່ສຸດ ໃສ່ພຸ້ນນະດີທີ່ສຸດ ແຕ່ວ່າມັນຂຸດຍາກທຸກຄົນ. ອາລີກໍເລີຍລັດເຄິ່ງກາງນີ້ ມາເບິ່ງນຳກັນເນາະ. ອັນນີ້ກໍແບບວ່າເຮັດຄລິບແລ້ວກໍອະທິບາຍໄປພ້ອມນະ ຖ່າຍຄລິບອະທິບາຍໄປພ້ອມ ເພື່ອວ່າບາງຄົນບໍ່ເຄີຍໄດ້ໃສ່ນະ ບາງຄົນໃສ່ແລ້ວກໍໂອເຄເນາະ ເຂົາເຈົ້າກໍຮູ້ ມີປະສົບການແລ້ວ. ແຕ່ວ່າບາງຄົນທີ່ວ່າຍັງບໍ່ເຄີຍໃສ່ເນາະ ບ່ອນນີ້ກໍຕັ້ງກ້ອງກໍຍາກອີກ ບ່ອນນີ້ກໍໄດ້ ອາລີກໍເລີຍຕ້ອງໄດ້ຫຍັບ ເກືອບລືມ. ເຈົ້າເລື່ອງບໍ່? ອໍ ບ່ອນນີ້ນີ້ຄັນຖືກກໍບໍ່ນ້ອຍໜ້າສອງໂຕນີ້ເດ້ ບ່ອນນີ້ກໍຄັນຖືກຊັ້ນເຢີ. ໄມ້ອອກທຸກຄົນ. ບັດນີ້ກໍມາຕໍ່ຫຼັງທີຫົກກັນເລີຍເນາະ. ອັນນີ້ບ່ອນສຳຄັນມັນຢູ່ນີ້ພີ່ນ້ອງ ບ່ອນສຳຄັນເນາະ ແຕ່ວ່າອາລີມາໃສ່ພີ້ແດ່ ໂອ້ ໃສ່ພີ້ແດ່ເນາະ. ອາລີໃສ່ບ່ອນນີ້ ນີ້ ບ່ອນນີ້ເລີຍ ລຸ້ນຄືເກົ່າພີ່ນ້ອງ. ໄປຢູ່ໃສໄດ້ໝົດເນາະ. ຫຼັງທີຫົກມາຖືກ ມາຕໍ່ຫຼັງທີເຈັດກັນເບິ່ງເນາະ. ບໍ່ວ່າຕິ ໝານແຕ່ສອງໂຕຫັ້ນ. ບ່ອນນີ້ອາລີເຈາະຖືກຮູ ເຈາະຖືກຮູ ແຕ່ວ່າ ໂອ້ ບໍ່ອອກ. ບ່ອນນີ້ກໍປາດໂທ້ ຄັນຖືກນີ້ເຕັມຮູເອັດເລດຄືເກົ່າເນາະ. ແຕ່ອາລີມາໃສ່ຢູ່ລຸ່ມພີ້ ຍ້ອນວ່າມັນຂຸດບໍ່ໄດ້. ນີ້ ໃສ່ນີ້ ເອົ້າ ບ່ອນນີ້ບໍ່ຕັ້ງລະ ກ້ອງນະ ຈັບນັ້ນເລີຍ ເພື່ອບໍ່ຖືກເນາະ. ຄັນຖືກກໍຖືວ່າດີໄປ. ລຸ້ນນຳກັນເນາະ ເບິ່ງດູ ເປີດຮູນ້ອຍເບິ່ງ. ເອີ ບໍ່ອອກ. ໂອ້ໂທ້ ບ່ອນນີ້ກໍຢ່າວ່າເດີ ບ່ອນນີ້ຖືກນີ້. ຖືກໄປ ຍັງມີຢູ່ຫັ້ນອີກ ຍັງມີຢູ່ຫັ້ນອີກ. ດຽວຄ່ອຍໄປສະຫຼຸບນຳກັນພີ່ນ້ອງ. ບ່ອນໃດວະ? ລືມບ່ອນໃສ່ກັບຄືນນີ້ບັດນີ້. ໂອ້ຍ ຢູ່ລຸ່ມພຸ້ນ. ອີກນີ້ແມ່ນລະ ບ່ອນນີ້ ບ່ອນນີ້ ອັນນີ້ໃສ່ບ່ອນນີ້. ນີ້ເນາະ ໂຕນີ້ຂໍອະນຸຍາດຕັ້ງກ້ອງໂຕນີ້ນະ ຈັບໃຫ້ມັນບໍ່ໝານເນາະ. ເຕັມຮູເອັດເລດ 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 ເຕັມຮູເອັດເລດ. ໂອ້ຍ ໂຕນີ້ໂຍນຖົມ. ໂອ້ ບໍ່ໄດ້ໂຕນີ້ທຸກຄົນ ແຕ່ວ່າມັນລັ່ນພຸ້ນນີ້. ໂອ້ ມັນລັ່ນ ໂອ້ ລັ່ນລະ ມັນໂຍນຖົມໂຕນີ້. ມັນຖົມເນາະ ລັ່ນລະ ບໍ່ຄາບບໍ່ຖືກ. ເຕັມຮູເອັດເລດແທ້ໆ ໂຕນີ້ນະ ເຕັມຮູເລີຍດິນນະ. ບ່ອນນີ້ຈະເປັນຫຼັງສຸດທ້າຍທຸກຄົນ ຫຼັງສຸດທ້າຍບ່ອນເຮົາຈະມາສະຫຼຸບເນາະວ່າຊິໝານຈັກໂຕ ແລ້ວບ່ອນນີ້ມາລຸ້ນຫຼັງສຸດທ້າຍຊິໄດ້ບໍ່ ຊິໝານບໍ່ ບ່ອນນີ້ນະ. ມາ ມື້ນີ້ຖືວ່າບໍ່ຄ່ອຍປານໃດທຸກຄົນ ບໍ່ຄ່ອຍໝານ. ປົກກະຕິນະ ຫ້າຫົກໂຕບໍ່ວິດເນາະ ເຈັດໂຕ. ປາດ ກັບລັ່ນລ້າໆ ທຸກຄົນ. ໂອ້ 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 ໜີບຕູນແລ້ວເນາະນີ້ ຂົນສະເລີຍ. ປໍ ແຕ່ວ່າຖືກແຄມ. ໂອ້ຍ ເນາະ ແລ້ວວັບ ແລ້ວວັບທຸກຄົນ. ໂອ້ ໂອ້ ໂທ້ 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 ເສຍດາຍຂະໜາດ. ອໍ ຄິດວ່າມັນຢູ່ທາງນີ້ມາ ອາລີປິ່ນໄປທາງນີ້ ແລ້ວສຸດທ້າຍໜີບທາງແຄມທາງນີ້. ອໍ ນີ້ນະທຸກຄົນ ເຫັນບໍ່? ບໍ່ຮູ້ເຫັນຫຼືບໍ່ເນາະນີ້. ໜີບທາງແຄມກະຕຸ້ນນະ ກັບໂຕນີ້ນີ້ ມັນອ້າແບບນີ້ຢູ່ນີ້ ມັນອ້າແບບນີ້ແລ້ວມັນໜີບທາງແຄມມັນໄປໝົດ. ໂອ້ ນີ້ ປໍ ຮອຍຂ້ຽວມັນກັດ ກັດອັນນີ້ດຶງເນາະ. ພີ່ນ້ອງ ໜີບຫ້ຳກໍບໍ່ຢູ່ຕິນີ້. ອໍ ໂຕໃຫຍ່ ໂອ້ ນີ້ ປາດ ໂທ້ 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 ເສຍດາຍຂະໜາດເນາະ. ຄັ້ງສຸດທ້າຍເປັນອັນນີ້ຊ້ຳ ຫຼັງຄວາມຫວັງຂອງໝູ່ບ້ານ. ເຈັບໃຈຢ່າງແຮງໂຕນີ້. ອາລີເອົາມາ 12 ເນາະ 13 ເນາະ ລືມເລີຍ. ແຕ່ອາລີຈະນັບເປັນ 12 ເນາະພີ່ນ້ອງ ວ່າມັນ ໜຶ່ງ ສອງ ສີ່ ຫ້າ ໂຕນີ້ເອັດເລດ ໂອ້ ຢ່າງໃຫຍ່ພີ່ນ້ອງ ສ່ຳແຂນ. ເທົ່າໃດລະ ສອງ ສີ່ ຫ້າ ຫົກ ອໍ ດຽວ ເຈັດ ແປດ ເກົ້າ 10 11 ອ້າວ ອ້າວ ບາດນີ້ລືມອັນໜຶ່ງເດ້ນີ້ ສອງ ສີ່ ຫົກ ແປດ 10 12 ໂອ້ ລັກ ສອງ ສີ່ ຫົກ ແປດ 10 12 12 ເນາະພີ່ນ້ອງ ຖືກລັກ. ເອົາຖົງໄກ່ປ່ານີ້ມາລະຕັ້ງບໍ່ໝານແທ້. ອໍ ສຸດທ້າຍກໍໄດ້ໂຕແມ່ສອງໂຕທຸກຄົນ ຢ່າງໃຫຍ່ເອັດເລດເລີຍ. ນີ້ ສຸດຍອດເນາະ. ອໍ ໂຕນີ້ ແນວນີ້ນີ້ແຫຼະ ຄັນຖືກໄດ້ນີ້ນະ ໜີບແລ້ວມັນບໍ່ຢູ່ເນາະ ໜ້າຈະຖືກປາຍໆມັນໜ້ອຍໜຶ່ງເນາະ. ອາລີໃສ່ໝິ່ນໂພດ ໂຄດໃຫຍ່ເລີຍໂຕນີ້ ສອງໂຕນີ້ ແຕ່ໂຕນີ້ໃຫຍ່ກວ່າເນາະ. ເປັນຫູເລັກໆ ໃຫຍ່ຄັບ. ສະຫຼຸບແລ້ວກໍໄດ້ຕູນແຕ່ສອງໂຕພີ່ນ້ອງເນາະ ພາດໂຕສຸດທ້າຍ. ໂອ້ ເສຍດາຍສຸດໆ ເສຍດາຍຂະໜາດເນາະ. ຄັນອາລີປິ່ນໜ້າມາທາງນີ້ນີ້ລຽບຮ້ອຍເນາະ. ໂຄດໃຫຍ່ເລີຍ ສອງໂຕ. ມາພີ່ນ້ອງນະ ກັບບ້ານລະ ໄປຄົວກິນເນາະ. ເມືອງຍັກເດ້ໂຕນັ້ນນະ ຢ່າໄປຫຍຸ້ງວຸ່ນວາຍກັບເຂົາໂຕນັ້ນ.